ໂລກໃບນີ້ມີດິນແດນໜຶ່ງທີ່ຍັງຄົງອຸດົມສົມບູນ ທ່າມກາງພື້ນປ່າທີ່ຂຽວສວຍງາມ, ມີແມ່ນ້ຳທີ່ໃສສະອາດ ແລະ ສວຍງາມ. ດິນແດນນັ້ນຄື ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ລາວມີພື້ນປ່າໄມ້ທີ່ອຸດົມສົມບູນ, ມີຄວາມຫຼາກຫຼາຍທາງຊີວະນານາພັນທີ່ຫາຍາກ, ມີແມ່ນ້ຳທີ່ໄຫຼຜ່ານ. ທຳມະຊາດຂອງລາວມີຄວາມສວຍສົດງົດງາມ ແລະ ລ້ຳຄ່າ. ສາຍນ້ຳໃສໄຫຼຈາກພື້ນປ່າລົງສູ່ແມ່ນ້ຳຂອງ, ແຫຼ່ງນ້ຳທີ່ອຸດົມສົມບູນ ເຕັມໄປດ້ວຍສັດນານາຊະນິດທີ່ເປັນແຫຼ່ງອາຫານ, ເປັນລາຍໄດ້ຂອງຄົນລາວມາຕະຫຼອດ, ເຊິ່ງເປັນເສັ້ນເລືອດໃຫຍ່ຂອງ ສປປ ລາວ ໃນການຫຼໍ່ລ້ຽງຊີວິດປະຊາຊົນລາວ. ແຕ່ວ່າໃນຫຼາຍປີຜ່ານມາ, ລາວສູນເສຍພື້ນປ່າຢ່າງຫຼວງຫຼາຍ ຈາກການຕັດໄມ້, ການບຸກລຸກທຳລາຍປ່າ, ການພັດທະນາທີ່ຂາດການວາງແຜນ, ເຮັດໃຫ້ດິນມີຄວາມເສື່ອມໂຊມ, ແມ່ນ້ຳບໍ່ໃສສະອາດ, ມີການຖິ້ມເຂີ້ສະຊາຍ. ຖ້າເຮົາຍັງປ່ອຍໃຫ້ເປັນແບບນີ້ຕໍ່ໄປ, ລາວອາດຈະສູນເສຍສິ່ງທີ່ລ້ຳຄ່າທີ່ສຸດຂອງຕົນໄປຕະຫຼອດການ. ແຕ່ເຮົາຍັງມີເວລາ. ຖ້າທຸກຄົນຮ່ວມມືກັນປູກຕົ້ນໄມ້, ຮັກສາພື້ນປ່າ, ບໍ່ຕັດໄມ້ທຳລາຍປ່າ, ຫຼຸດຜ່ອນການທຳລາຍ, ບໍ່ຖິ້ມຂີ້ເຫຍື້ອສະຊາຍ, ຊ່ວຍກັນຮັກສາສິ່ງແວດລ້ອມ, ທຳມະຊາດຂອງລາວທີ່ມີຄວາມອຸດົມສົມບູນ ແລະ ສວຍງາມ ກໍຈະກັບຄືນມາມີຄວາມອຸດົມສົມບູນ ແລະ ສວຍສົດງົດງາມ ດັ່ງດິນແດນທີ່ລ້ຳຄ່ານີ້ສົມຄວນໄດ້ຮັບ.